ສຸກສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະກໍສະຫວັດດີພີ່ນ້ອງ ພໍ່ແມ່ພີ່ນ້ອງຊາວໂລກທຸກທ່ານ. ມາພົບພໍ້ກັບບ່າວຫຍອງ ຢູ່ປ່າຢູ່ສວນຢາງຄືເກົ່າພີ່ນ້ອງ. ມາ ບໍ່ມີຫຍັງຫຼາຍພີ່ນ້ອງ ມື້ນີ້ຊິພາພີ່ພານ້ອງມາກິນຕຳບັກຖົ່ວ ປີ້ງອຶ່ງພີ່ນ້ອງ ປີ້ງກົບພ້ອມ ປີ້ງອຶ່ງພີ່ນ້ອງ ມີປີ້ງຂຽດ ສາມປີ້ງເລີຍພີ່ນ້ອງມື້ນີ້. ຈັດເບົາໆ ອຶ່ງແມ່ໄຂ່ພີ່ນ້ອງເອີຍ. ຂຽດ ຂຽດແມ່ໄຂ່ ຕຳບັກຖົ່ວຄັກໆ. ເຂົ້າທ່ຽງພີ່ນ້ອງເອີຍ ແຕ່ບ່າຍແລ້ວລະ. ເຂົ້າທ່ຽງພີ່ນ້ອງ ສວນຢາງເຮົາກໍປະມານນີ້. ມາ ມາພີ່ນ້ອງ ແຊບໆນຳກັນ. ຜັກກໍບໍ່ມີຫຼາຍມື້ນີ້ ຜັກກາດຂາວຢ່າງດຽວ. ຈັດເຜັດໃຊ້ໄດ້ຢູ່ ຕຳບັກຖົ່ວບໍ່ໃຫ້ເຜັດເພິ່ນວ່າເນາະ. ຕົວນີ້ຕົວຜູ້ນີ້. ຜູ້ບໍ່ມີໄຂ່. ຂຽດນີ້ໝູ່ພີ່ນ້ອງ ໄຂ່ເຕັມທ້ອງເລີຍ. ເອົ້າ. ຂໍ້ມູນໂທລະສັບມັນຢາກເຕັມເນາະ. ກົບຂຽດອຶ່ງພີ່ນ້ອງ ຄົບເລີຍມື້ນີ້. ທີ່ມີອຶ່ງສະຕັນນະພີ່ນ້ອງ ໄຂ່ເດ້ ອຶ່ງສະຕັນ. ບັນຍາກາດກໍຊົງຄືຝົນຊິຕົກແລ້ວພີ່ນ້ອງ ລົມໂຊຍມາເຫັນມິດປຸກເປັກປຸກເປັກແລ້ວ ແລ້ວເພິ່ນຢຸດໄປ ແດດອອກມາອີກແລ້ວ. ຂ່າວວ່າຊິຕົກສາມມື້ເວີຍ ຕົກມື້ດຽວແລ້ວເລີຍພີ່ນ້ອງ. ດີແຕ່ຊ່ວງນີ້ຍັງບໍ່ຮ້ອນປານໃດນະພີ່ນ້ອງ ອາກາດກໍດີຢູ່. ຫຼາຍກວ່າຕອນຝົນຍັງບໍ່ຕົກເນາະ. ຜູ້ເຖົ້າເພິ່ນວ່າຕຳໝາກຖົ່ວບໍ່ໃຫ້ເຜັດ ໃສ່ເຫັດບໍ່ໃຫ້ເຄັມ. ເຜັດມັນກິນຍາກນະ. ໄຂ່ອີກເດີພີ່ນ້ອງເອີຍ ໄຂ່ອີກເດີ. ແຊບຄັກຢູ່ພີ່ນ້ອງ. ຂຽດເຕັມໂຕໄຂ່ເລີຍ ເປັນອີໂມ່. ທັງໄຂ່ທັງແມງເມົາພີ່ນ້ອງ. ກິນເຂົ້າເລີຍແມງເມົາ ແຊບ. ເອົາ ສຸດທ້າຍຂໍຈົບພຽງສ່ຳນີ້ເນາະພີ່ນ້ອງເນາະ. ຂໍຂອບໃຈທ່ານທີ່ເຂົ້າມາກົດຮັບຊົມເນາະ. ຢ່າລືມກົດໄລ ກົດແຊ ກົດໝາກກະດິ່ງໃຫ້ເນາະພີ່ນ້ອງເດີ. ກົດຕິດຕາມຊ່ອງຢູທູບ ບ່າວຢອງພາລອງນຳ. ທ່ານໃດເຂົ້າມາກໍຂໍສຸຂະພາບຮ່າງກາຍແຂງແຮງເນາະ, ເຈັບຢ່າຈົມ ໃຫ້ລ່ຳລວຍຕະຫຼອດປີຕະຫຼອດໄປ. ເອົາ ພົບກັນໃໝ່ຄລິບໜ້າ. ຂໍຂອບໃຈ.